ສະບາຍດີພີ່ນ້ອງຄົນໄທ. ຄົນເຮົາສຸດທ້າຍກໍສິ້ນສຸດຢູ່ບ່ອນນີ້ ເກີດແກ່ເຈັບຕາຍ ມັນເລື່ອງຂອງທຳມະຊາດ. ອ້າວ ພີ່ນ້ອງປ້ອງປາຍສະບາຍດີ. ນີ້ທາງບ້ານສະໂອເດີ ເມືອງຄົງເຊໂດນ ແຂວງສາລະວັນ. ນີ້ເປັນໂຮງສົບ ເຜົາແບບເຊີງຕະກອນແບບໂບລານ ພີ່ນ້ອງປ້ອງປາຍ. ທຸກຄົນທີ່ຊ້າເລັວກໍຊິໄປບ່ອນນີ້ດຽວກັນ ຊິລ່ຳລວຍ ຊິຈົນ ຫຼື ຮັ່ງມີດີໄດ້ ກໍສຸດທ້າຍກໍຊິໄປບ່ອນດຽວ ພີ່ນ້ອງ. ນີ້ມາສົ່ງເພິ່ນຄັ້ງສຸດທ້າຍ. ເຫດການກໍເກີດຢູ່ທີ່ບ້ານສະໂອ ເມືອງຄົງເຊໂດນ ແຂວງສາລະວັນນະ ພີ່ນ້ອງເດີ. ໃນວັນສຸດທ້າຍຂອງຄົນບໍ່ມີຫຍັງດອກ ມີແຕ່ທໍ່ນີ້ພີ່ນ້ອງ. ບັນຍາກາດປ່າຊ້າ. ນີ້ຄືບັນຍາກາດເດີພີ່ນ້ອງເດີ. ຄົນເຮົາ ຄວາມຕາຍນີ້ແຂວນຄໍທຸກຢ່າງ ຕື່ນມາເຊົ້າເຫັນໜ້າຈະມາຍັງ. ນີ້ເປັນເຜົາແບບເຊີງຕະກອນແບບສະໄໝກ່ອນ ເພາະວ່າທາງເຂດລາວໃຕ້ ບາງຊົນນະບົດກໍຍັງບໍ່ມີເມນ ແຕ່ບ່ອນມີເມນເພິ່ນກໍຊິເຜົາແບບມີເມນ ນີ້ມັນບໍ່ມີພີ່ນ້ອງ. ນີ້ຊົນນະບົດເຂດລາວໃຕ້ເດີພີ່ນ້ອງປ້ອງປາຍ. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ຄຳໂບທອງອິນ ຫຼືວ່າຄຳໂບບ້ານນາພີ່ນ້ອງ. ທຸກຄົນສຸດທ້າຍກໍມາພົບພໍ້ທີ່ລວຍ ຫຼື ທີ່ຈົນ ທີ່ຮັ່ງມີທີ່ໄດ້ໄດ້ຫຍັງ. ນີ້ຈົວນີ້ກໍເພິ່ນເອີ້ນວ່າຫຍັງ ຈົວບວດຈູງພີ່ນ້ອງ. ບວດຈູງ ບາງຄົນກໍບວດຍາວເລີຍກໍມີ ປະມານເຖິງໃຈເຂົ້າ ເຊິ່ງຈະສິກ ບາງຄົນກໍສິກ ເມືອແລ້ວກໍສິກ. ຄວາມຕາຍນີ້ແຂວນຄໍທຸກຢ່າງ ຕື່ນມາເຊົ້າເຫັນໜ້າຈະມາຍັງພີ່ນ້ອງ. ສາສະໜາພຸດເຂດລາວໃຕ້ ທຸກສາສະໜາມີຄວາມໝາຍເບິດພີ່ນ້ອງ ສອນໃຫ້ຄົນເປັນຄົນດີ. ເພິ່ນຊິໄດ້ສວດປ່າ ຄູບາທີ່ ຫຼືວ່າຄູບາຍາປູທີ່ບວດເກົ່າ ເພິ່ນກໍຊິໄດ້ມັດຕາສັງ ຫຼືວ່າບວດ ຫຼືວ່າສວດ ເອີ້ນວ່າສວດປ່າພີ່ນ້ອງ. ກ່ອນຊິຈູດ ຫຼື ພາວາງເພີງ ກໍຊິໄດ້ຖ່າຍຮູບຖ່າຍຮອຍສຳລັບຈົວ ຫຼື ຄູບາ ຫຼືວ່າແມ່ຂາວ. ນີ້ຈົວ ຄູບານີ້ເພິ່ນກໍຊິບວດເຖິງແດ່ ເບິ່ງຈາກຜ້າຈີວົງ ຫຼື ຈີວອນນີ້ນະ. ເພິ່ນເອີ້ນຈົວໄປຖ່າຍຮູບເດີພີ່ນ້ອງ ຈົວກັບແມ່ຂາວ. ເກີດທີ່ເຂດລາວໃຕ້ ເມືອງຄົງເຊໂດນ ແຂວງສາລະວັນ ເຂດລາວໃຕ້ເດີພີ່ນ້ອງ. ປະເພນີຕະນີ້ຄືປະເພນີສືບທອດລຸ້ນຕໍ່ລຸ້ນ ທີ່ສືບທອດກັນມາເປັນເວລາຫຼາຍປີ. ຄົນທີ່ເສຍຊີວິດກໍຊິມາ ເອີ້ນວ່າມາເຜົາ ຫຼື ມາຈູດໃນທີ່ປ່າຊ້າ. ວັນນີ້ກໍອົບເອົ້າ ອາກາດກໍຮ້ອນແດ່ພີ່ນ້ອງນະ. ເພິ່ນກຳລັງຖ່າຍຮູບຖ່າຍຮອຍແລ້ວ ເພິ່ນກໍໄປຈູດ ຫຼືວ່າວາງເພີງ. ເປັນຄວາມເຊື່ອຂອງສາສະໜາພຸດ ມາບວດຈູງ ກໍຄືມາສົ່ງ ເອີ້ນວ່າສົ່ງຄົນທີ່ຕາຍໄປແລ້ວຂຶ້ນສະຫວັນ. ຖ້າມີລູກມີເຕົ້າມີຫຼານກໍຊິເຮັດແນວນັ້ນພີ່ນ້ອງ. ເລີ່ມແລ້ວ ແລ້ວເພິ່ນກໍຊິໄດ້ສວດປ່າ. ນນີ້ຍັງໃຊ້ແມ່ຂາວຖ່າຍຮູບຢູ່. ອັນນີ້ກໍອາກາດຮ້ອນແຮງພີ່ນ້ອງ ເພາະວ່າຝົນເຊົາຕົກມື້ນີ້ ອາກາດກໍຮ້ອນ. ນີ້ກໍຊິສວດປາເດີພີ່ນ້ອງ ສຳລັບຄົນທີ່ບວດເກົ່າກໍຊິສວດໄດ້ ຄົນຊິບວດໃໝ່ກໍຍັງຊິບວດບໍ່ໄດ້ ເພາະວ່າຍັງບໍ່ທັນຮຽນຮູ້. ທຸກສາສະໜາກໍຊິມີແນວນີ້ພີ່ນ້ອງ ແຕ່ລະສາສະໜາກໍຊິບໍ່ຄືກັນ. ນີ້ສາສະໜາພຸດ ລອຍຕາມຂອງອົງສຳມາສຳພຸດທະເຈົ້າ ບໍ່ໃຫ້ຍຶດຕິດກັບສິ່ງຂອງ ບໍ່ສຸດທ້າຍກໍໄປບ່ອນດຽວກັນ ຊິຊ້າຫຼືໄວ ຊິລ່ຳຊິລວຍມາຈາກໃສ ຊິຮັ່ງຊິມີ ຊິລວຍລົ້ນຟ້າ ທີ່ເປັນກະສັດ ຫຼືວ່າເປັນຄົນທຳມະດາ ສຸດທ້າຍກໍຊິໄປບ່ອນດຽວກັນພີ່ນ້ອງ ເອົາຫຍັງໄປບໍ່ໄດ້. ສະນັ້ນກໍເຮັດຄວາມດີໄວ້ ເພາະຄວາມດີເຮົາເຮັດໄວ້ ເຮົາກໍຊິໄປພົບພູມທີ່ດີ ກໍຊິໄດ້ສ່ວນດີໄດ້ໄປຊົດຊ່ອຍ. ຖ້າເຮັດບາບກໍຊິເອົາບາບໄປ ຕາຍໄປກໍຊິຕົກນະລົກໝົກໄໝ້. ແຕ່ຄົນມີຄວາມດີກໍຊິເອົາບຸນສ່ວນນັ້ນໄປໃຊ້ ບຸນຝາກຄືເງິນຄືໃນທະນາຄານ ພີ່ນ້ອງບອກໄປ. ນີ້ແຫຼະ ສາສະໜາກໍຊິມີຜົນຂອງການທຳດີ ທຳດີຕ້ອງໄດ້ດີ ທຳຊົ່ວຕ້ອງໄດ້ຊົ່ວ. ມັກຄລິບນີ້ກົດໄລກົດແຊເດີ ພີ່ນ້ອງ ບາຍບາຍ ຄຳວ່າສະບາຍດີ.